ເປີດພາບອອກມາກະຢູ່ຫົນທາງບ້ານໂຄກໃຫຍ່ເດີທຸກຄົນເອີຍ. ທຸກຄົນຄືຊິຮູ້ແລ້ວເນາະວ່າຕຸສິດຈະໄປໃສ ພີ່ນ້ອງເອີຍ. ທຸກຄົນຄືຊິຮູ້ແລ້ວ ເພາະວ່າມີນັດເດີ ມື້ນີ້ເດີເນາະ ມີນັດສອງບ່ອນເນາະ ມີນັດສອງບ່ອນ ແຕ່ວ່າໄປໃນເສັ້ນທາງອັນດຽວກັນ. ນັ້ນກໍຄືມີນັດໄປຫານ້ອງກຸ້ງນ້ອງກ້ອຍເນາະ ໄປມອບເງິນໃຫ້ນ້ອງກຸ້ງນ້ອງກ້ອຍເດີທຸກຄົນ ແລະກະໄປຫານ້ອງອາເບີຍເລີຍ ທຸກຄົນເອີຍເນາະ. ເອົາ ຢ່າວ່າຊັ້ນວ່າຊີ້ ພີ່ນ້ອງເອີຍ. ກ່ອນອື່ນເບິດກະຕ້ອງຂໍກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ອັນນີ້ເພິ່ນໂທມາພໍດີ ພີ່ນ້ອງເອີຍເນາະ. ຮັລໂຫຼ ເຈົ້າ ສະບາຍດີ. ໂອ້ ກຳລັງຂັບລົດເດີ ກຳລັງຂັບລົດອອກຈາກໝູ່ບ້ານເດີ. ອໍ ເຈົ້າຈັ່ງຊິກາຍມາດົງພຸງແລ້ວຈັ່ງຊິມາຫາຂ້ອຍເນາະ. ແມ່ນໆ ເພາະວ່າເອົາເງິນໄປໃຫ້ນ້ອງກຸ້ງນ້ອງກ້ອຍກ່ອນ ແລ້ວຈັ່ງຊິໂທຫາເຈົ້າເດີ. ຄາວດຽວດອກ ໄປບໍ່ເຫິງດອກ. ໂອ້ ແມ່ນໆ ຈັກແມ່ນແຫຼະ ໄປຖ່າຍນຳກັນປະມານຈັກ 20-30 ນາທີ ແລ້ວກໍຈົບ ແລ້ວກໍມານະເນາະ. ຈ້າ ຈ້າ ເພາະວ່າຕອນນີ້ກໍກຳລັງນັ່ງໃນລົດ ແລ້ວກໍອັດຄລິບໄປ ກຳລັງບອກ FC ຢູ່ວ່າຊິໄປຫານ້ອງອາເບີຍ ແລ້ວກໍໄປຫານ້ອງກຸ້ງນ້ອງກ້ອຍຫັ້ນນະ ບ່າວນ້ອຍ. ໂອເຄ ພໍດີສາວແຫຼ້ມາແຕ່ສະຫວັນ ພໍດີເພິ່ນກໍມາ ພໍດີເພິ່ນກໍຊິໄປນຳກັນຫັ້ນນະ. ໄດ້ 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 ກໍເລີຍແລ້ວວຽກພໍດີຫັ້ນນະ. ຈ້າ ມາ ຈ້າ ກໍຊິຕໍ່ອີກ. ມີແຕ່ວ່າ ໂອເຄ ຂ້ອຍໄປເອົາເງິນໃຫ້ນ້ອງກຸ້ງນ້ອງກ້ອຍແລ້ວ ຂ້ອຍຊິໂທຫາເຈົ້າເດີ. ໂອເຄ ໂອເຄ ພໍດີເຈົ້າໄປສົ່ງເງິນນີ້ ເຈົ້າຢາກຖ່າຍຄລິບກໍແລ້ວແຕ່ນະ. ໂດຍ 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 ຕົວນັ້ນ ແລ້ວກໍຈັ່ງແລ້ວນະ ຕົວນັ້ນຈັ່ງມາຫາຂ້ອຍຕອນ 4 ໂມງກໍໄດ້ 5 ໂມງກໍໄດ້ ໄປກໍໄດ້ ບໍ່ຍາກດອກ. ໂອເຄ ໂອເຄ ບ່າວນ້ອຍ ບໍ່ຮອດພຸ້ນດອກ ວຽກເຮົາເອງອັນນີ້ ບໍ່ຮອດພຸ້ນດອກ 3 ໂມງຂ້ອຍກໍແລ້ວແລ້ວລະ ໄປຫານ້ອງກຸ້ງນ້ອງກ້ອຍນະ. ແມ່ນໆ ແມ່ນໆ ເພາະວ່າວຽກເຮົາເອງ ຂ້ອຍກໍບໍ່ ແມ່ນ ຍາກດອກ. ເຮົາບໍ່ໄດ້ອັນບັງຄັບເນາະ. ແມ່ນ ນ້ອງນາຍຕົວເອງເນາະ. ເຮົາກໍມີອັນທຸລະກິດຕົວເອງຢູ່ແລ້ວເນາະ. ແມ່ນ ແມ່ນໆ ຂ້ອຍກໍຕຽມລຸຍງານໃຫ້ລູກຄ້າຢູ່ ປວດຫົວລູກຄ້າສັ່ງຫຼາຍດຽວນີ້. ຄືກັນ ທາງນີ້ກໍສັ່ງເຂົ້າດຶກກະທຶກຢູ່ນີ້ນະ ຄືກັນ ບ່າວນ້ອຍ ຄືກັນ. ເອົາ ເຈີກັນຢູ່ພຸ້ນເດີ. ໄດ້ພໍ້ກັນ ໄດ້ພໍ້ກັນຢູ່ເຮືອນ. ຈ້າ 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 ຈ້າ. ໂອເຄ. ນີ້ນະ ຜູ້ນີ້ແນ່ຫັ້ນແຫຼະ ເພິ່ນໂທມາຂໍຄຳປຶກສາເນາະ. ທັກທາຍສະບາຍດີແລ້ວບໍ່ທຸກຄົນເນາະ ກິນນີ້ເນາະ. ຂໍກາບທັກທາຍສະບາຍດີເດີ ສະບາຍດີ FC ທຸກທ່ານເດີ ພີ່ນ້ອງເດີ ທຸກຄົນທີ່ເຄົາລົບນັບຖື ແລະ ຮັກແພງປູ່ຍ່າ ພໍ່ຮັກແມ່ຮັກ ແລ້ວກະເອື້ອຍອ້າຍເບິດສູ່ຄູ່ສູ່ຄົນທີ່ເບິ່ງຊົມຄລິບເນາະ ຮັກແພງເບິດສູ່ຄູ່ສູ່ຄົນ ທຸກຄົນເອີຍເນາະ. ດຽວຈັ່ງເຂົ້າໄປເລື່ອງເນາະກ່ອນເນາະ. ອັນນີ້ມື້ແລກກັບຜູ້ນີ້ແຫຼະທຸກຄົນ ຜູ້ນີ້ແຫຼະເນາະ ກໍຄືບ່າວນ້ອຍ ເພິ່ນເປັນຢູທູບເບີ ກຳລັງເລີ່ມເຮັດໃໝ່ ເພິ່ນກໍບໍ່ເຂົ້າໃຈອີ່ຫຍັງ ແຕ່ວ່າເພິ່ນວ່າ ອັນ ເປັນຕາຊ່ອຍຢູ່ບໍ່ ອັນນ້ອງອາເບີຍນີ້ເນາະ. ເພິ່ນກໍໂທມາປຶກສາຕຸສິດແລ້ວ ແຕ່ມື້ແລກເນາະ ທີ່ວ່າເພິ່ນໄປເອົານ້ອງອາເບີຍມາຫັ້ນ ລາວກໍໄປ ລາວກໍປຶກສາຕຸສິດເນາະ. ຕຸສິດກະຄືຕຸສິດ ໃຜຮູ້ນິໄສຕຸສິດດີເນາະ ວ່າຕຸສິດນີ້ເປັນຄົນແບບວ່າມັກຄວາມເປັນທຳຫັ້ນນະ ກໍຄືວ່າບໍ່ໄດ້ໝາຍຕີຄວາມໝາຍວ່າໃຜຜິດໃຜຖືກ. ຕຸສິດກໍແນະນຳບ່າວນ້ອຍວ່າ ເຮົາຕ້ອງເບິ່ງເນາະ ເບິ່ງວ່າເຮົາຈະຊ່ອຍແບບໃດ ເພື່ອວ່າບໍ່ໃຫ້ມັນເກີດການສູນເສຍ ຫຼືບໍ່ໃຫ້ເກີດການຜິດຖຽງກັນ ຫຼືບໍ່ໃຫ້ເກີດຄວາມຮຸນແຮງ. ເຮົາຕ້ອງຊ່ອຍແບບນັ້ນ ໃນການທີ່ເຮົາຊ່ອຍຄົນ ເຮົາຊ່ອຍນີ້ບໍ່ຜິດ ແຕ່ເຮົາກໍຕ້ອງເບິ່ງເນາະ ເບິ່ງຄັກໆ ແລ້ວກະຊ່ອຍແລ້ວມັນຈະສົ່ງຜົນກະທົບອີ່ຫຍັງຕໍ່ເຮົາບໍ່? ຖ້າມັນສົ່ງຜົນກະທົບຕໍ່ເຮົາ ເຮົາກໍບໍ່ຈຳເປັນຕ້ອງຊ່ອຍເນາະ. ຖ້າເຮົາຊ່ອຍໄປແລ້ວເຮົາມີເດືອດຮ້ອນນຳຫັ້ນນະ. ເວົ້າງ່າຍໆວ່າ ຖ້າເຮົາຊ່ອຍໂຈນເນາະ ຖ້າບຸກຄົນທີ່ເປັນໂຈນມາຂໍຄວາມຊ່ວຍເຫຼືອຈາກເຮົາເນາະ ວ່າເພິ່ງພາອາໄສເຮົາ ຫຼືວ່າລີ້ຊ່ອນເນາະ ຜິດເນາະ. ເວົ້າງ່າຍ ສົມມຸດຜູ້ນີ້ຊະຂ້າຄົນມາບໍ ຄ້າຢາບໍ ລັກຫັ້ນລັກນີ້ບໍ ລັກແບບວ່າ ລັກສິ່ງທີ່ວ່າມັນແບບເສຍຫາຍຮ້າຍແຮງ ແລ້ວກະເພື່ອວ່າມາຂໍ ຢາກມາພັກອາໄສ ຢາກໃຫ້ເຮົາຊ່ວຍເຊື່ອງຂ້ອຍແດ່ ໃຫ້ຂ້ອຍລີ້ນຳແດ່ ວ່າງ່າຍໆຊະເນາະ. ຂ້ອຍໄປ ທຳຮ້າຍຮ່າງກາຍຄົນອື່ນມາແລ້ວ ຊ່ອຍປິດບັງເອົາຂ້ອຍແດ່ເດີ ຕຳຫຼວດຖາມວ່າບໍ່ຮູ້ ບໍ່ຮູ້ເຫັນ ແລ້ວຂ້ອຍຂໍຢູ່ເຮືອນເຈົ້າແດ່ ຜິດ ອັນນີ້ຜິດ ແມ່ນວ່າຊ່ອຍບໍ່ໄດ້ເນາະ ບໍ່ຊ່ອຍແບບນີ້ ຜິດແຮງອັນນີ້ເນາະ. ນີ້ແຫຼະພີ່ນ້ອງເອີຍເນາະ ກໍມີຜູ້ນີ້ແດ່ ແລ້ວກໍມີ ແຕ່ວ່າກັບຜູ້ນີ້ນີ້ ຕຸສິດຍັງເບິ່ງກ່ອນ ຕຸສິດວ່າເນາະ ຕຸສິດກໍຂໍຢາກປະຕິເສດ ເພາະວ່າຕຸສິດກໍບໍ່ຮູ້ເລື່ອງຮູ້ລາວຫຍັງ ແລະ ບັດນີ້ເປັນແມ່ຮັກເນາະ ແມ່ຮັກຢູ່ເມກາ ຕຸສິດກໍຈັກຊິວ່າແນວໃດພີ່ນ້ອງ ກໍເພິ່ນກໍອັນຄອຍຢູ່ຄຽງຂ້າງເນາະ ມີບັນຫາເພິ່ນກໍສົ່ງເງິນສົ່ງຄຳມາຊ່ອຍຢູ່ ກໍເລີຍວ່າເພິ່ນກະຂໍຮ້ອງມາວ່າ ເອົາງານນີ້ໃຫ້ແດ່ງານໜຶ່ງວ່າເນາະ ຊ່ອຍຊະ ຊ່ອຍເອົາບຸນແດ່ເນາະ ແລ້ວກໍເລີຍຕົກລົງຊ່ອຍ ວ່າຊັ້ນ ແລ້ວກະໃນການຊ່ອຍກໍຕ້ອງເບິ່ງກ່ອນເນາະ ຕຸສິດກະຊິໄປເບິ່ງຕົວຈິງ ເວົ້າງ່າຍໆ ຊິໄປສຳຜັດຕົວຈິງ ໄປຫາທ້າວອາເບີຍນີ້ແຫຼະ ພີ່ນ້ອງ ກຳລັງຈະເດີນທາງໄປໃນຕອນນີ້ເລີຍແຫຼະນີ້ເນາະ ຊິເດີນທາງໄປເລີຍນີ້ ກຳລັງເດີນທາງນີ້ເນາະ. ຖາມວ່າ ຕຸສິດ ເວົ້າງ່າຍໆວ່າ ຕຸສິດບໍ່ຮູ້ວ່າອັນໃດໜາ ອັນໃດບາງເນາະ ອັນໃດຂຸ້ນ ອັນໃດບໍ່ຂຸ້ນ ສຳລັບອາເບີຍ ແລະກະໃນກັບຄູ່ກໍລະນີລາວເນາະ ບໍ່ໄດ້ພ້ອມພຸ້ນພຽງທາງໃດພີ່ນ້ອງ ກໍຄືຢາກເອົາຄວາມຈິງ ແລະກະຢາກເອົາຄວາມທີ່ວ່າເປັນທຳ ແລະກະຢາກໃຫ້ມັນຈົບ ຄືຜູ້ໃຫຍ່ຂໍ ຢາກໃຫ້ໄປເຄລຍໃຫ້ມັນຈົບ ບໍ່ຢາກໃຫ້ຄ້າງໆຄາໆ. ຖ້າອາເບີຍເປັນຄົນບໍ່ດີກະເຄລຍໃຫ້ມັນຈົບ ຖ້າອາເບີຍແບບບໍ່ຜິດກະເຄລຍໃຫ້ມັນຈົບຊີ້ນະ ພີ່ນ້ອງເອີຍເນາະ. ແລ້ວກະກ່ອນອື່ນເບິດກະເນາະ ຢ່າວ່າຊັ້ນວ່າຊີ້ເນາະ ຂໍອະນຸຍາດເດີເນາະ ເອີ່ຍຊື່ເນາະ ບ່າວພອນ ພີ່ນ້ອງເອີຍເນາະ ກະຮູ້ ຕຸສິດກະເຄີຍເຫັນໜ້າເຫັນຕາລາວຢູ່ເນາະ ເບິ່ງ ເຄີຍພົບເຄີຍເຈີກະທັກທາຍກັນປົກກະຕິຢູ່ເນາະ. ອັນນີ້ກະຢ່າວ່າຊັ້ນວ່າຊີ້ເດີເນາະ ບ່າວພອນເອີຍ ກະບໍ່ໄດ້ແບບວ່າຈະໄປເພື່ອຍຸແຍ່ເນາະ ຈຸດປະສົງຕຸສິດບໍ່ໄດ້ຊິໄປເພື່ອຍຸແຍ່ ຫຼືວ່າໂຈມຕີບ່າວພອນ ຫຼືວ່າດ້ວຍຈຸດປະສົງອັນໃດ ຫຼືວ່າໄປເກາະກະແສ ຫຼືວ່າໄປເອົາຍອດວິວເດີ ບໍ່ໄດ້ມີແບບນັ້ນເນາະ. ກະຢາກແຈ້ງໃຫ້ບ່າວພອນຮູ້ ກະເພື່ອວ່າໄປພຽງແຕ່ຈະໄປແກ້ໄຂໃຫ້ມັນດີຂຶ້ນ ວ່າຊັ້ນເນາະ ຢາກໃຫ້ໄກ່ເກ່ຍກັນ ຢາກໃຫ້ຫັນໜ້າໂອ້ລົມກັນ ເວົ້າງ່າຍໆຊະເນາະ ຢາກໃຫ້ໂອ້ລົມກັນໄປເພື່ອຢາກໃຫ້ມັນຍຸຕິເລື່ອງນີ້ເນາະ. ທັງທີ່ຕຸສິດນີ້ບໍ່ໄດ້ມີອັນນັ້ນ ສ່ວນໄດ້ສ່ວນເສຍນຳເດີເນາະ ຕັ້ງແຕ່ທີ່ຜ່ານມາຕຸສິດກະບໍ່ໄດ້ຈັກເລື່ອງລາວອີ່ຫຍັງນຳເນາະ ຕື້ນໜາບາງເລິກສ່ຳໃດກະບໍ່ຮູ້ເນາະ ແມ່ນຄວາມ FC ຄອມເມັນມາ ບາງຄົນບາງທ່ານເນາະ ຕຸສິດຂອບມົກຂອບໃຈຫຼາຍໆ ທີ່ເປັນຫ່ວງຕຸສິດໃນເລື່ອງນີ້ ບໍ່ຢາກໃຫ້ເຂົ້າໄປຫຍຸ້ງ ບຸນຂອບຄຸນຫຼາຍໆ ແລ້ວກໍໂດຍສະເພາະກັບປູ່ກັບຍ່າເລີຍເດ້ພີ່ນ້ອງ ປູ່ກັບຍ່າສົ່ງມາເນາະ ວ່າບໍ່ຢາກໃຫ້ເຂົ້າໄປຫຍຸ້ງປານໃດ ຫຼານເອີຍ ໃຫ້ເບິ່ງຄັກໆແດ່ເດີ ວ່າຢ້ານວ່າມັນມີເລື່ອງລາວອີ່ຫຍັງທີ່ວ່າເລິກກວ່າຫັ້ນບໍ່ຫັ້ນນະເນາະ. ໂອເຄເນາະ ພີ່ນ້ອງເອີຍເນາະ ອັນນະ ຂອບໃຈເດີຫຼານ ຂອບໃຈປູ່ກັບຍ່າເນາະ ຫຼານກະຈະມີສະຕິ ເວົ້າງ່າຍໆ ຈະເຂົ້າໄປຫາເຂົາດ້ວຍສະຕິປັນຍາເນາະ ຈະບໍ່ເຂົ້າໄປແບບຄົນທີ່ບໍ່ມີສະຕິປັນຍາ ມັນຈະເປັນແບບໃດພີ່ນ້ອງ ກໍຄືເຂົ້າໄປດ້ວຍຄວາມໂມໂຫໂທໂສ ຫຼານຈະບໍ່ເຂົ້າໄປແບບນັ້ນເນາະ ຫຼານຈະເຂົ້າໄປດ້ວຍສະຕິປັນຍານີ້ແຫຼະ ໂອ້ລົມກັນເນາະ ປຶກສາຫາລືກັນ ຖ້າຫຼານຊ່ອຍໄດ້ ແລ້ວກະມັນບໍ່ສົ່ງຜົນກະທົບຫຍັງ ຫຼານກໍຈະຊ່ອຍເນາະ. ຖ້າຫາກວ່າເຮົາເຂົ້າໄປແລ້ວ ເຮົາຮູ້ເລື່ອງລາວແມ່ນຫຍັງຕ່າງໆ ຖ້າວ່າມັນບໍ່ຄັກບໍ່ແນ່ເນາະ ມັນບໍ່ຄັກບໍ່ແນ່ ຫຼານກໍຈະຖອຍເດີພີ່ນ້ອງເດີ. ຕຸສິດຂໍເອີ່ຍໄວ້ຕົງນີ້ກ່ອນວ່າ ຕຸສິດນີ້ບໍ່ຮູ້ວ່າເລິກໜາບາງປານໃດເນາະ ເລື່ອງລາວທີ່ມັນເກີດຂຶ້ນ ມັນຜິດຖຽງກັນເລື່ອງອີ່ຫຍັງແດ່ ແລະ ຕຸສິດຈະໄປຖາມເນາະ ຈາກປາກໃນມຸມຂອງອາເບີຍ ລາວຕ້ອງການແບບໃດເນາະ ລາວຕ້ອງການຈົບແບບໃດ ຈຸດປະສົງແບບໃດເນາະ ແລ້ວລະຈັ່ງຊິປະສານງານຫາບ່າວພອນ ວ່າບ່າວພອນນີ້ຈະຢາກຈົບເລື່ອງນີ້ແບບໃດເນາະ ແລ້ວກະເອີ້ນມາເຄລຍມາລົມກັນ ແລ້ວກະໄປຫານາຍບ້ານເນາະ ໄປຫານາຍບ້ານ ແລ້ວກະຈົບ. ຄືເປົ້າໝາຍເນາະ ຄືຈຸດປະສົງຕຸສິດກໍຄືແຄ່ວ່າທຳຕາມທີ່ຜູ້ໃຫຍ່ຂໍ ຢາກໃຫ້ພາອາເບີຍນະກັບເມືອ ອາດຈະຢູ່ເຮືອນຢູ່ຊານຢູ່ດິນດອນທີ່ວ່າຜູ້ໃຫຍ່ເພິ່ນສ້າງໃຫ້ ແຄ່ນັ້ນຕຸສິດຈົບພີ່ນ້ອງ ບໍ່ໄປຕໍ່ເນາະ. ກໍຄືທຳໜ້າທີ່ຄືນຳໂຕອາເບີຍໄປສົ່ງທີ່ໝູ່ບ້ານຈົບ. ຫຼັງຈາກນັ້ນເນາະ ອະດີດ ຫຼືວ່າປັດຈຸບັນ ອາເບີຍຊິເປັນຄົນແບບໃດ ຕູ້ສິດບໍ່ຮູ້ເດີ. ຕູ້ສິດແຄ່ຊ່ອຍວ່າ ສົມມຸດວ່າດິນກັບເຮືອນເປັນຂອງອາເບີຍ ຈະບໍ່ມີໃຜສາມາດເນາະ ທີ່ຈະຂັບໄລ່ ຫຼືວ່າທຳຮ້າຍຮ່າງກາຍ ຫຼືວ່າຮ້າຍດ່າ ຫຼືວ່າໄລ່ລາວອອກຈາກເຮືອນລາວຫັ້ນແຫຼະເນາະ. ເວົ້າຈັ່ງຊີ້ຊະເນາະ ຖ້າຄວາມຈິງມັນເປັນແບບນັ້ນນະ ເຮົາກະຊິໂອ້ລົມກັນ ກະໃຫ້ ເວົ້າງ່າຍໆເນາະ ຄັນມັນຈົບລົງດ້ວຍດີກະຍິ່ງດີເນາະ ຍິ່ງດີເນາະ. ເພາະວ່າຕູ້ສິດກະມີພາລະກິດຫຼາຍອັນຫຼາຍຢ່າງ ເຮືອນຕົວເອງແດ່ ແລ້ວກະເລື່ອງຂອງນ້ອງມະນາວເດ້ເນາະ ຜົວລາວກະຊິມາແຫຼະພີ່ນ້ອງເອີຍ ເນາະ. ແຕ່ວ່າອັນນີ້ຄືຂີນຕູ້ສິດ ຕູ້ສິດຕິດຕາມຄລິບຢູ່ ແຕ່ມັນ ທີແລກກະບໍ່ໄດ້ຢາກເຂົ້າໄປຫຍຸ້ງດອກ ແຕ່ວ່າອັນແມ່ຮັກເພິ່ນຂໍມາສອງສາມເທື່ອແຫຼະພີ່ນ້ອງເອີຍເນາະ. ແລ້ວກະບ່າວນ້ອຍນີ້ແດ່ເນາະ ບ່າວນ້ອຍເພິ່ນເຮັດຊ່ອງຢູທູບໃໝ່ນີ້ແຫຼະ ເພິ່ນກະບໍ່ໄດ້ຂ້າມໜ້າຂ້າມຕາໃຜດອກ ເພິ່ນກະພຽງແຕ່ວ່າເຫັນທ້າວອາເບີຍເດືອດຮ້ອນມາຂໍຄວາມຊ່ວຍເຫຼືອ ແລ້ວກະເພິ່ນກະເລີຍໃຫ້ຄວາມຊ່ວຍເຫຼືອແຄ່ນັ້ນເນາະ. ອັນເພິ່ນກະບໍ່ໄດ້ເຮັດຫຍັງຜີຜາມໄປດອກເພິ່ນວ່າເນາະ. ເພິ່ນກະປຶກສາຕູ້ສິດຢູ່ເນາະ ແລ້ວກະ ໂອ້ຍ ເຫັນຫຼາຍຄົນຢູ່ເດ້ເນາະ ພີ່ນ້ອງ ເຂົ້າໄປສຳພາດເນາະ ເຫັນຫຼາຍຄົນຢູ່ ຫາອາເບີຍ. ແຕ່ວ່າບັດຮອດມື້ທີ່ຊິຂຶ້ນສົ່ງອາເບີຍ ຜູ້ໃດຢາກໄປນຳກະໄປເນາະ ບໍ່ວ່າກັນ ໄປຖ່າຍຄລິບຖ່າຍຫຍັງກະໄປ. ຕູ້ສິດຢາກເຮັດໃຫ້ມັນຈົບ ໃຫ້ມັນແລ້ວໄວໆເນາະ. ຄືຕູ້ສິດເວົ້າ ອະດີດເນາະ ອາເບີຍເປັນຈັ່ງໃດກະບໍ່ຮູ້ເນາະ. ສຳລັບນ້ອງອາເບີຍນີ້ ເປັນຄົນຂີ້ລັກບໍ່ ສົມມຸດວ່າເດີພີ່ນ້ອງ ເປັນຄົນຂີ້ລັກ ຕິດຢາ ຄົນດື່ມສຸລາ ດື່ມເຫຼົ້າ ອີ່ຫຍັງຕ່າງໆ ຂີ້ລັກມັກສົກເນາະ. ສົມມຸດວ່າ ຄື ແຕ່ວ່າລາວເປັນຄົນບໍ່ດີນະ ກະບໍ່ຮູ້ນຳ ບໍ່ຮູ້ ບໍ່ມີສ່ວນກ່ຽວ ບໍ່ຮູ້ຈັກເນາະ ອະດີດເປັນຈັ່ງໃດ. ຮູ້ແຕ່ວ່າລາວໄປນອນຕົ້ນໄມ້ບໍ ບໍ່ມີຫົວນອນປາຍເທົ້າ. ແຕ່ວ່າເວົ້າງ່າຍໆວ່າ ເຮົາເປັນຄົນໄປຖ່າຍແລ້ວເນາະ ເຮົາກະເຫັນຢູ່ແລ້ວເດ້ ແຕ່ທີແລກວ່ານ້ອງຮ້ອງອັນນີ້ກະ ລາວກະບໍ່ໄດ້ແມ່ນຄົນມີຫົວນອນປາຍເທົ້າອີ່ຫຍັງ ມັນກະບໍ່ມີຄົນບອກຄົນສອນ ເຮົາກະບໍ່ຮູ້ ເດັກນ້ອຍມັນຊິເປັນຈັ່ງໃດແຫຼະເນາະ ພີ່ນ້ອງເນາະ. ຄົນດີບໍ່ດີເຮົາກະບໍ່ຈັກແລ້ວເນາະ ຕັ້ງແຕ່ເລີ່ມແລກພຸ້ນແຫຼະເນາະ. ເຮົາຕ້ອງເບິ່ງແຕ່ກົກປາຍສາເຫດເນາະ. ເລື່ອງໂຕນີ້ກະ ເຮົາໄປເບິ່ງວ່ານ້ອງນອນຢູ່ຕົ້ນໄມ້ ແລ້ວກະ ຈັກຊິວ່າຈັ່ງໃດ ພີ່ນ້ອງເວົ້າຕົງໆບໍ່ເນາະ. ອັນຊິເວົ້າຕົງໆເດີ ເວົ້າຕົງໆຊະ ຄັນຊິໃຫ້ເປັນຄົນດີ ຄົນມີຄຸນສົມບັດ ຄົນແບບວ່າເວົ້າຈາມ່ວນ ມັນກະເປັນໄປບໍ່ໄດ້ດອກ ມັນບໍ່ມີຄົນບອກຄົນສອນດອກ ຄັນເຖິງຂະໜາດນັ້ນແຫຼະ. ຄັນວ່າມັນເປັນເລື່ອງຈິງ ລຸ້ນເຖິງຂັ້ນນອນກົກໄມ້ນອນປ່ານະ ເຮືອນຊິນອນກະບໍ່ມີນະ ມັນເປັນໄປບໍ່ໄດ້ດອກ. ມັນ ຄົນຊິຈັກຄວາມນະ ພີ່ນ້ອງ ຫາຍາກຢູ່ ຫາຍາກເນາະ ຫາຍາກ. ແລ້ວກະໃນເມື່ອວ່າຈຸດປະສົງເນາະ ຖ້າຜູ້ຢັກຜູ້ໃຫຍ່ ທີແລກເຫັນລາວນອນປ່ານອນຫຍັງ ແລ້ວເອົາລາວເຂົ້າມາບ້ານມາເມືອງນີ້ ສ້າງເຮືອນສ້າງຊານ ຊື້ດິນໃຫ້ນີ້ ຊາວນັ້ນມັນກະຈົບເດ້ພີ່ນ້ອງ ຈົບພາລະກິດເນາະ. ຈົບພາລະກິດກະຄື ປັດຈຸບັນບາດນີ້ ລາວຊິເປັນຄົນດີຄົນຊົ່ວກະແລ້ວແຕ່ລາວ ເຮົາຍົກໃຫ້ລາວເດ້ ລາວຢາກຊົ່ວຢາກດີອີ່ຫຍັງກະເລື່ອງຂອງລາວເນາະ ລາວຢາກເປັນໃດກະເລື່ອງຂອງລາວ. ນອກຈາກວ່າໃນດິນໃນເຮືອນທີ່ວ່າຜູ້ໃຫຍ່ສ້າງໃຫ້ ມີໝາຍເຫດບໍ່ເນາະ ອ້າວ ປຶບປັບເນາະ ສ້າງເຮືອນແລ້ວ ຊື້ດິນແລ້ວ ສ້າງເຮືອນແລ້ວ ແມ່ນຫຍັງແມ່ນຫຍັງຕ່າງໆແລ້ວ ປຶບ ຍຸຕິບາດນີ້ເນາະ. ເອົາ ເຮັດທຳເຮັດພິທີບາດນີ້ ຂໍມອບເຮືອນຫຼັງນີ້ ດິນຕອນນີ້ ໃຫ້ທ້າວອາເບີຍ ເປັນຜູ້ທີ່ມີກຳມະສິດຄອບຄອງໄວ້ແຕ່ພຽງຜູ້ດຽວ ບໍ່ມີໃຜມີສິດນອກຈາກທ້າວອາເບີຍເນາະ. ປຶບ ໝາຍເຫດ ແຕ່ຖ້າຫາກວ່າທ້າວອາເບີຍເນາະ ກະທຳໂຕບໍ່ດີ ຫຼືວ່າປະຕິບັດໂຕບໍ່ດີ ກິນເຫຼົ້າເມົາຢາ ສູບມ້າ ກິນເຫຼົ້າ ດົມກາວບໍ ຂີ້ລັກມັກສົກ ເປັນແບບຢ່າງບໍ່ດີໃຫ້ແກ່ບ້ານເມືອງ ເປັນໂຕບັນຫາໃຫ້ແກ່ຊາວບ້ານຊາວເມືອງຢູ່ໃນຈຸດໆນີ້ ບ່າວຢູທູບເບີເນາະ ເວົ້າງ່າຍໆ ຢູທູບເບີຈະ ແລະ ຜູ້ຫຼັກຜູ້ໃຫຍ່ທີ່ເປັນຄົນຊື້ໃຫ້ເຮັດໃຫ້ ຈະມີສິດສາມາດທວງຖາມ ຫຼືວ່າເອົາຄືນໄດ້. ລົງລາຍເຊັນພໍ່ບ້ານ ປຶບໆໆໆ ລົງລາຍເຊັນຜູ້ຊື້ເນາະ ປຶບໆໆໆ ຜູ້ມອບກຳມະສິດໃຫ້ ໃຜຕາງໜ້າໃຫ້ຜູ້ໃຫຍ່ເນາະ. ສົມມຸດວ່າບ່າວພອນ ເອົາຕາງໜ້າ ເປັນຄົນຈັດແຈງໃຫ້ຜູ້ໃຫຍ່ ບ່າວພອນເປັນຄົນມາເອົາຄືນເນາະ ແລະກະເອົາບົດບັນທຶກຕົວນັ້ນມາເນາະ ເປີດອອກມາ ແລະກະຊີ້ແຈງໃຫ້ທຸກຄົນໄດ້ຮູ້ນຳກັນວ່າ ນີ້ເດີ ບ່າວພອນນີ້ເຮັດບົດບັນທຶກໄວ້ແລ້ວ ແລະທ້າວອັນນີ້ເປັນຄົນບໍ່ດີ ແລະບາດນີ້ ສ່ຳນັ້ນຍັງບໍ່ພໍເດ້ພີ່ນ້ອງ ເຮົາຕ້ອງເບິ່ງໂຕຈິງອີກວ່າລາວເຮັດແທ້ບໍ່ ລາວຂີ້ລັກແທ້ບໍ່ ລາວເປັນຄົນຈັ່ງໃດພີ່ນ້ອງເນາະ ລາວຂີ້ລັກແທ້ບໍ່ ລາວບໍ່ດີແທ້ບໍ່ ເນາະ ໃນຈຸດໆທີ່ແບບນັ້ນ ລາວກິນເຫຼົ້າເມົາຢາມາຫຍັງມາຫຍັງບໍ່ ເພື່ອວ່າແບບໃດ ເພື່ອວ່າກັນວ່າໃນບາງທີອາດຊິສອງຄົນບໍ່ຖືກກັນ ອາດຊິ ເຮົາກໍບໍ່ຮູ້ເນາະ ຕື້ນເລິກໜາອີ່ຫຍັງແຫຼະ ສົມມຸດເດີ ເລື່ອງສົມມຸດ ບາງທີລະເຂົາອາດຊິຜິດຖຽງກັນ ອາດຊິມີການອີ່ຫຍັງ ເວົ້າຈາແຊ່ປ້າຍສີກັນແຫຼະ ເຮົາກໍບໍ່ຈັກຫັ້ນນະ ພຽງແຕ່ວ່າຕ້ອງໄດ້ຖາມອີກ ຖາມນາຍບ້ານ ຫຼັກໆແມ່ນຖາມນາຍບ້ານເລີຍ ຖາມນາຍບ້ານ ຖາມຄົນອ້ອມຂ້າງອີ່ຫຍັງ ແລ້ວກໍເອົາຫຼັກຖານນັ້ນແຫຼະເນາະ ຫຼັກຖານນັ້ນແຫຼະ ຫຼັກຖານທີ່ວ່າຜູ້ນີ້ເຮັດຜິດນີ້ ຜິດແບບໃດຫັ້ນແຫຼະເນາະ ແລ້ວກະສ່ຳນັ້ນພີ່ນ້ອງເອີຍເນາະ ສ່ຳນັ້ນ ແຕ່ວ່າເວົ້າງ່າຍໆເນາະ ຄືຕຸສິດໄດ້ເວົ້າອອກໄປໃນຄລິບແລກນະ ຕໍ່ໃຫ້ຜິດນີ້ ຄືເວົ້າງ່າຍໆເດີ ເວົ້າງ່າຍໆເນາະ ອາເບີຍນີ້ ຕໍ່ໃຫ້ລາວກະທຳຜິດເນາະ ສູບຢາມ້າ ຫຼືວ່າຂີ້ລັກເນາະ ຫຼືວ່າແມ່ນຫຍັງ ແມ່ນຫຍັງກໍຕາມເນາະ ສຳລັບຕຸສິດກ່າວມາແບບວ່າຕິດໜີ້ຕິດສິນແມ່ນຫຍັງກິນເນາະ ແລະຕຸສິດນີ້ບໍ່ມັກແຫຼະ ບໍ່ມັກແຫຼະ ບໍ່ຄັກແຫຼະ ເວົ້າບໍ່ຟັງແຫຼະເນາະ ນ້ອງອາເບີຍນີ້ເວົ້າບໍ່ຟັງແຫຼະ ຄົນບໍ່ດີແຫຼະ ຕຸສິດນີ້ໄປຮ້າຍຮອດເຮືອນນີ້ ຮ້າຍຊີ້ໜ້າອີກ ຊິຕີນີ້ ແລ້ວກະໄລ່ອາເບີຍນີ້ໜີ ບໍ່ໃຫ້ຢູ່ ແລ້ວກະໄປບອກຄົນໃນໝູ່ບ້ານວ່າລາວຄົນບໍ່ດີ ບໍ່ໃຫ້ ຜິດໄດ໋ນີ້ ຜິດເດີ ຜິດກົດໝາຍພີ່ນ້ອງ ຜິດກົດໝາຍ ຜິດຮ້າຍແຮງເດ້ ເພາະວ່າທ້າວອາເບີຍນີ້ສາມາດເອົາຜິດຂ້ອຍໄດ້ເນາະ ເຮົາບໍ່ມີສິດໄປໄລ່ເຂົາຢູ່ໃນເຮືອນຂອງເຂົາ ສົມມຸດວ່າເນາະ ກົດໝາຍມີຢູ່ ເຮົາບໍ່ມີສິດໄປໄລ່ ເພາະວ່າເຈົ້າຂອງສິດເຂົາເນາະ ເຂົາເປັນເຈົ້າຂອງເຮືອນ ເຈົ້າຂອງດິນແມ່ນຫຍັງ ມີແຕ່ວ່າຖ້າຍົກຕົວຢ່າງວ່າ ນອກຈາກວ່າລາວກະທຳຜິດນີ້ ລາວຄ້າຢານີ້ ລາວຄ້າຢານີ້ ລາວຂີ້ລັກນີ້ ຂ້ອຍເຫັນນີ້ ຂ້ອຍມີຫຼັກຖານນີ້ ຂ້ອຍໄປແຈ້ງຄວາມນີ້ເນາະ ຂ້ອຍໄປແຈ້ງໃຫ້ພໍ່ບ້ານບໍ່ ຫຼືວ່າຂ້ອຍໄປແຈ້ງໃຫ້ເຂດບໍ່ ແຈ້ງຕຳຫຼວດບໍ່ ມາຈັບ ແລ້ວມາສືບມາສວນ ແລ້ວຕ້ອງມາສືບສວນອີກໄດ໋ ຈັບ ຫຼັງຈາກຈັບແລ້ວກະບໍ່ແມ່ນວ່າຜູ້ນີ້ແຈ້ງປຶບ ໄປຈັບມາແລ້ວແມ່ນວ່າລາວຜິດໂລດໃດ໋ ບໍ່ແມ່ນໃດ໋ ຕ້ອງສືບສວນ ແລ້ວກໍຕ້ອງມີຫຼັກຖານອີກໃດ໋ ກ່ອນຊິຈັບບຸກຄົນຄົນໜຶ່ງໃດ໋ ມັນບໍ່ໄດ້ທຳມະດາເດ້ພີ່ນ້ອງເອີຍເນາະ ສືບສວນບໍ່ອອກບໍ່ເຂົ້າ ບໍ່ຮູ້ກົກປາຍສາເຫດ ໄດ້ປ່ອຍໂຕອີກໃດ໋ ໄດ້ປ່ອຍໂຕອີກ ປ່ອຍໂຕຍັງບໍ່ພໍ ຖ້າບຸກຄົນນັ້ນທີ່ຖືກຈັບໄປປຶບເນາະ ໃນເມື່ອລາວບໍ່ມີຄວາມຜິດຫຍັງ ໄປຈັບລາວປຶບນີ້ ຖືກຟ້ອງກັບອີກພີ່ນ້ອງ ຜູ້ຖືກຈັບນີ້ ສົມມຸດວ່າລາວຮູ້ວ່າຜູ້ໃດແຈ້ງຈັບລາວເນາະ ຫຼືວ່າຕຳຫຼວດໄປຈັບ 4 ຈຸມ 5 ນີ້ ເຮັດໃຫ້ເຮົາເສຍເຄຣດິດ ເສຍໜ້າ ເສຍຫ້ວຍສັກສີເນາະ ບໍ່ໄດ້ຫຍັງຜິດກໍໄປຈັບ ຖືກຟ້ອງອີກເນາະ ເຈັບອີກພີ່ນ້ອງເອີຍ ເອົາຄືນ ມັນເລິກ ມັນເລິກລົງໄປກວ່າຫັ້ນຫຼາຍເທົ່າອີກເນາະ ເລື່ອງ ເວົ້າເລື່ອງອັນຫຼາຍອັນຫຼາຍຢ່າງ ເລື່ອງກົດໝາຍບ້ານເມືອງຫັ້ນນະ ແຕ່ວ່າບໍ່ຢາກໃຫ້ເຖິງຂັ້ນນັ້ນດອກເນາະ ມັນຍາກ ເພື່ອເຖິງຂັ້ນນັ້ນນະ ເບິດເງິນເບິດຄຳກໍຫຼາຍເດ້ ເພື່ອເຮົາຂຶ້ນໂຮງຂຶ້ນສານກັນ ທຳມະດາເນາະ ມັນລົດມັນລາງໄປຫັ້ນມານີ້ເນາະ ມີແຕ່ຢາກໃຫ້ມັນຈົບກັນຢູ່ຂັ້ນບ້ານນະ ມັນດີທີ່ສຸດ ຫຍັງກໍຕາມ ຈົບ ລົງໂຕກັນຂັ້ນບ້ານນະ ລົມກັນ ຂ້ອຍກໍຍອມເຈົ້າ ເຈົ້າກໍຍອມຂ້ອຍ ເຈົ້າຟັງຂ້ອຍ ຂ້ອຍຟັງເຈົ້າ ໂຕໃດຜິດໂຕໃດຖືກ ໄກ່ເກ່ຍກັນເນາະ ໄກ່ເກ່ຍກັນ ແລ້ວກໍຈົບໄປສ່ຳນັ້ນ ຕຸສິດຄິດວ່າມັນເປັນທາງອອກທີ່ດີ ພີ່ນ້ອງເອີຍເນາະ ມັນເປັນທາງອອກທີ່ດີເນາະ ແລ້ວກະຕຸສິດກໍຂໍຢ້ຳເນາະວ່າ ໃນການທີ່ຊິເຂົ້າມາຫາທ້າວອາເບີຍຄັ້ງນີ້ ບໍ່ໄດ້ມີຈຸດປະສົງເດີເນາະ ຝາກເຖິງ FC ແລ້ວກະຝາກເຖິງອັນນັ້ນ ບ່າວພອນເນາະ ບໍ່ໄດ້ມີຫຍັງຊິໂຈມຕີຫຍັງບ່າວພອນຫຍັງ ມີແຕ່ຊິພາທ້າວອາເບີຍນີ້ໄປຫາເນາະ ໄປຫາ ແລ້ວກໍໄປໄກ່ເກ່ຍກັນ ແລ້ວກໍຖ້າວ່າໂຕໃດລາວເຮັດມັນບໍ່ຖືກບໍ່ຕ້ອງ ກໍໃຫ້ບ່າວພອນເປັນຄົນກ່າວ ແລ້ວກໍບອກສອນ ແລ້ວກໍສະເໜີນາຍບ້ານເທົ່ານັ້ນແຫຼະເນາະ ວ່າບຸກຄົນຜູ້ນີ້ເປັນແນວໃດແນວໃດຫັ້ນນະພີ່ນ້ອງເນາະ ແລ້ວກໍຢາກໃຫ້ມັນຈົບໄວໆເນາະ ແລ້ວກໍຢາກຮູ້ຫັ້ນແຫຼະ ແລ້ວຊິຖາມ ແຕ່ວ່າມີ FC ແຫຼະຄອມເມັນມາ ແລ້ວກໍສົ່ງມາບອກຢູ່ໄດ໋ວ່າ ຊື່ເຮືອນຊື່ດິນແມ່ນຫຍັງນີ້ ເປັນຂອງອາເບີຍເບິດ ພີ່ນ້ອງເອີຍເນາະ ແຕ່ບໍ່ຮູ້ວ່າໄປຜິດກັນໂຕໃດເນາະ ຢາກໃຫ້ລົມກັນແດ່ ຕອນໃຫ້ຄິດເຖິງຕອນຮັກຕອນແພງກັນນັ້ນແຫຼະພີ່ນ້ອງເນາະ ຕອນຮັກຕອນແພງ ຕອນໄປ ປໃສມາໃສນຳກັນຫັ້ນແຫຼະເນາະ ກໍເບິ່ງຢູ່ ເບິ່ງຄລິບຂອງອັນບ່າວພອນ ກັບບ່າວພອນ ບ່າວແສນ ມີຫຍັງແຫຼະເນາະ ຕອນໄປຫາອາເບີຍນະ ຖືວ່າຕອນທີ່ອາເບີຍເອົາເນື້ອຫອມນີ້ກໍ ໂອ້ຍ ຄົນເຂົ້າຫາຫຼາຍຢູ່ເດ້ພີ່ນ້ອງເດ້ ເນາະ. ກໍສ່ຳນັ້ນແຫຼະພີ່ນ້ອງ ຈຸດປະສົງຕຸສິດກໍມີແຕ່ຊິໄປເພື່ອເຈລະຈາໃຫ້ ຖ້າວ່າຊື່ເຮືອນຊື່ດິນເປັນຂອງອາເບີຍ ມີແຕ່ຕຸສິດຊິເຮັດພາລະກິດໃຫ້ອາເບີຍນະ ໄດ້ເມືອຢູ່ເຮືອນຢູ່ຊານລາວເອງ ຈົບແຄ່ນັ້ນ. ຫຼັງຈາກນັ້ນລາວຊິເປັນແນວໃດ ຕຸສິດບໍ່ຂໍຫຍຸ້ງກ່ຽວເນາະ ລາວຊິໄປຕົວະໃຜ ລາວຊິໄປລັກຂອງໃຜ ລາວຊິໄປຕິດໜີ້ຕິດສິນຂອງໃຜກິນ ບໍ່ກ່ຽວ ບໍ່ຈັກນຳຫັ້ນນະ. ມີແຕ່ຕຸສິດຊິເຮັດໂຕນີ້ໃຫ້ມັນກະຈ່າງແຈ້ງ ແລ້ວກໍໃຫ້ລາວເມືອຢູ່ເຮືອນຢູ່ຊານລາວຈົບເນາະ. ອະນາຄົດອະດີດບໍ່ຮູ້ ຕຸສິດບໍ່ຂໍຫຍຸ້ງກ່ຽວເດີ ແຕ່ຕອນນີ້ຕຸສິດແຄ່ໄປຊ່ອຍ ຈຸດປະສົງແຄ່ນີ້ເນາະ ທຸກຄົນເຂົ້າໃຈເນາະ. ຫວັງວ່າທຸກຄົນຊິເຂົ້າໃຈຕຸສິດເນາະ ແລ້ວກໍອັນ ເພື່ອວ່າຕຸສິດກໍປະຕິເສດແມ່ເພິ່ນນີ້ກໍບໍ່ໄດ້ຫັ້ນແຫຼະພີ່ນ້ອງເອີຍ ຢາກເຮັດແຄ່ຈຸດນີ້ຊື່ໆພໍເນາະ. ຄິດວ່າຜູ້ໃຫຍ່ເພິ່ນຄິດວ່າສິ່ງທີ່ອາເບີຍເຈີຢູ່ນີ້ມັນບໍ່ຖືກຕ້ອງ ເພາະວ່າຜູ້ຫຼັກຜູ້ໃຫຍ່ນີ້ເຮັດໃຫ້ ນີ້ເຮັດໃຫ້ທ້າວອາເບີຍຊີ້ນະເນາະ. ປະມານນີ້ແຫຼະພີ່ນ້ອງເນາະ ດຽວຈັກໜ້ອຍຈັ່ງໄປພົບເຈີກັນຢູ່ອັນນັ້ນ ໄປມອບເງິນໃຫ້ນ້ອງກຸ້ງ ນ້ອງກຸ້ງ ນ້ອງກ້ອຍເນາະ. ກຳລັງຊິໄປມອບເງິນໃຫ້ເພິ່ນ ຜູ້ເກົ່າຫັ້ນແຫຼະພີ່ນ້ອງເອີຍເນາະ ຜູ້ເກົ່າ ຜູ້ທີ່ຝາກເງິນມາໃຫ້ກໍອ້າຍຮັກຕຸສິດຫັ້ນແຫຼະ ທີ່ຢູ່ຝັ່ງໄທຫັ້ນແຫຼະ ທີ່ວ່າບິນໄປຊື້ເສື້ອກິລານະພີ່ນ້ອງ ຣຽວມາດຣິດນະ ເບີ 9 ເອັມບັບເປ້ ບິນໄປຊື້ຢູ່ມາດຣິດ ກຸງມາດຣິດ ປະເທດສະເປນ ເພື່ອໄປຊື້ເສື້ອຂອງຂວັນວັນເກີດມາໃຫ້ຕຸສິດ. ໂອ້ຍເນາະ ດີໃຈຫຼາຍ. ຫຼັງຈາກກັບຈາກສະເປນກໍບໍ່ໄດ້ເມືອເຮືອນເດ້ ຊັດມາລາວຕໍ່ເລີຍ ລົງເຄື່ອງບິນແຕ່ລົງຂອນແກ່ນວ່າຊັ້ນເດ້ ຂຶ້ນເຄື່ອງບິນເນາະ. ປາໂທ້ ດີມົກດີໃຈຫຼາຍເນາະ ກໍເປັນຜູ້ເກົ່າຫັ້ນແຫຼະ ອ້າຍນີ້ແຫຼະທີ່ວ່າສົ່ງຄ່າຮຽນຄ່າເທີມໃຫ້ທາງນ້ອງກຸ້ງນ້ອງກ້ອຍໃນແຕ່ລະເດືອນເນາະ. ສ່ວນຜູ້ເອື້ອຍເພິ່ນໃຫ້ອອກຮຽນແລ້ວເນາະ ຖືວ່າເຮັດວຽກເຮັດງານຊ່ອຍອັນນັ້ນ ຊ່ອຍແມ່ເຖົ້າເນາະ. ຍັງເຫຼືອແຕ່ນ້ອງທີ່ເຮັດນາ ເຫຼືອແຕ່ອັນທີ່ເຂົ້າໂຮງຮຽນນະ ເຫຼືອແຕ່ນ້ອງເນາະ. ກະເພິ່ນກໍຝາກມາໃຫ້ອີກເດືອນນີ້ກໍໄດ້ເນາະ. ເພິ່ນບໍ່ຂໍອະນຸຍາດອອກຊື່ອອກນາມ ແລ້ວກະບໍ່ຂໍໃຫ້ເຫັນຮູບເພິ່ນເນາະ. ກະຂໍໃຫ້ອ້າຍໄດ້ບຸນກຸສົນຫຼາຍໆເດີອ້າຍເດີ ລ່ຳລວຍກວ່າເກົ່າ ບຸນຮັກສາພະຄຸ້ມຄອງອ້າຍເອີຍ. ບຸນຄ້ຳບຸນຊູອ້າຍ ຄືລຸງຕຸສິດເສຍລາວກໍກິນທານນຳເດ້ພີ່ນ້ອງເອີຍ 3000 ບາດເນາະ. ຂໍໃຫ້ບຸນຄ້ຳບຸນຊູແຫຼະເນາະ ຂໍໃຫ້ດວງວິນຍານຂອງລຸງໄປຄ້ຳນຳຊູເນາະ ໃຫ້ອ້າຍເພິ່ນຫາເງິນຫາຄຳໄດ້ກວ່າເກົ່າຫຼາຍເທົ່າ ຮ້ອຍເທົ່າ ພັນເທົ່າເນາະ. ໂອເຄພີ່ນ້ອງເອີຍ ດຽວລົງຖອນເງິນແຕກເງິນກ່ອນ ແລ້ວຈັ່ງວ່າກັນເນາະ. ດຽວຂໍປິດຄລິບກ່ອນເດີພີ່ນ້ອງເດີ. ເປີດພາບມາກໍມີແຕ່ເງິນທຸກຄົນນີ້ເນາະ ແຕ່ວ່າບໍ່ແມ່ນເງິນຕົວເອງເດີ ບໍ່ແມ່ນເງິນເຈົ້າຂອງທຸກຄົນນີ້ເນາະ ເປັນເງິນຂອງນ້ອງກຸ້ງ ນ້ອງກຸ້ງ ນ້ອງກ້ອຍ ພີ່ນ້ອງເອີຍເນາະ. ດຽວຕຸສິດຈະຊິເອົາໄປໃຫ້ນ້ອງກຸ້ງນ້ອງກ້ອຍເນາະ. ໄວ້ໄປເປັນຄ່າເທີມ ໄປໂຮງຮ່ຳໂຮງຮຽນເນາະ. ຂອບໃຈອ້າຍຫຼາຍໆເດີ ພີ່ບອບເນາະ ຢູ່ຝັ່ງໄທ ພີ່ນ້ອງເອີຍ ອ້າຍຮັກຕຸສິດເນາະ. ແລ້ວກະຊິໄປຫານ້ອງອາເບີຍຕໍ່ຫັ້ນແຫຼະທຸກຄົນເອີຍເນາະ. ສະບາຍດີແມ່ ເຮັດພຽງເດ້. ໄປ ຜູ້ໜຶ່ງໄປໃສ? ສະບາຍດີ. ນັ່ງໃສ? ນັ່ງຕໍໄມ້ບໍ່? ນັ່ງຕໍໄມ້ກໍໄດ້ໄປ. ນີ້ ນັ່ງນີ້ແຫຼະ ນັ່ງເຫງົ້າໄມ້ ບໍ່ແມ່ນນັ່ງທ່ອນໄມ້ເນາະ. ບໍ່ແມ່ນນັ່ງຕໍໄມ້. ແມ່ນຫຍັງຄືບໍ່ໃສ່ເສື້ອສົ້ງຂາຍາວອັນນີ້ ຄືນັ່ງກອດເອິກຢູ່ນີ້? ອັນເປັນຄາແຣັກເຕີເພິ່ນ ເປັນຄາແຣັກເຕີ. ມື້ນະກະບໍ່ໃສ່ເກີບ ຢຽບເປັນຕະປູ. ຢາກລອງນະເນາະ ຢາກລອງຂອງມານັ່ງໜຽວບໍ່? ຢູ່ດີມີແຮງຢູ່ບໍ່? ເອີ. ນອນເທິງຫຼືນອນລຸ່ມເຈົ້າ? ນອນຢາກຍ່າງໄຟເດ້ ໜາວແຮງລູກເອີຍ. ນອນຢູ່ລຸ່ມບໍ່ ຫຼືນອນຢູ່ເທິງເຮືອນ? ເພິ່ນນອນຢູ່ລຸ່ມນຳກັນ ແຕ່ວ່າ ລຸ່ມນີ້ແຫຼະ ຄືແລງຊິນອນຍ່າງໄຟ. ຍ່າງໄຟແບບໃດຫັ້ນນະ? ມັນໜາວເລີຍ ເພິ່ນຢາກນອນ ໜາວ ໜາວ ອັນນີ້ ຂ້າງໄຟເພິ່ນວ່າ. ຊິນອນຂ້າງໄຟ. ເອີ. ຊິນອນແບບຢູ່ກຳນະບໍ່? ຮະ? ຊິນອນແບບຄົນຢູ່ກຳນະບໍ່? ເອົາຕະລຶງມາແລ້ວກໍສະໄຟເຂົ້າ ມັນອຸ່ນ. ຊິນອນນຳລາວບໍ່ແບບນີ້? ບໍ່ໄຫວແຫຼະ ຈົນກະດ້າງຄືນ. ຄົນເຖົ້າ ໂອ້ຍ. ເອົ້າ ສະບາຍດີ ອັນນະ ມານັ່ງພີ້ ນັ່ງພີ້ ໃກ້ໆ ເຖົ້າ ມານັ່ງລຽນກັນສີ່ຄົນ. ເຂົ້າຫ້ອງນ້ຳບໍ່? ເອີ ຂີ້ແຕກ. ໄປໂຮງຮຽນຢູ່ບໍ່? ໄປ ໄປ ເພິ່ນເລີ່ມເສັງແລ້ວ. ເສັງພາກຮຽນໜຶ່ງ. ດີແລ້ວເນາະ. ເສັງແລ້ວເດ້. ເປັນຄົນຮູ້ ເປັນຄົນດີ ຕັ້ງໃຈຮ່ຳຮຽນ ດຸໝັ່ນ ຮູ້ຈັກຄວາມທຸກຍາກ ກະຄ່ອຍເຮັດຄ່ອຍຫາໄປ ອົດທົນໄປ. ບັດເປັນຜູ້ໃຫຍ່ພຸ້ນແຫຼະ ບັດຮຽນຈົບກະໄປເຮັດໄປຫາເອົາ. ເອີ. ໄປເຂົ້າແພດເຂົ້າໝໍກະດີ ໄປເປັນໝໍມາແລ້ວກະມາຫາປົວຢູ່ບ້ານດົງພຸງນີ້ ສັກຫືດສັກຢາຫັ້ນນະພໍໄດ້ ແມ່ນ ມື້ລະ 2-3 ແສນບໍ່ຫຼຸດແລ້ວແຫຼະ. ໂອ້ ເຈັບທ້ອງເດ້ ມາຫາໝໍກ້ອຍ ໝໍກ້ອຍບໍ່ ຫຼືໝໍກຸ້ງ? ໝໍກ້ອຍ. ໝໍກ້ອຍ ສັກຢາໃຫ້ແດ່ ຢາດີເຈັບທ້ອງ ຈຸບ ເຂັມ 20 ພັນກະເອົາກຳໄລເທົ່າໃດ? ເອົາ 10 ພັນບໍ່ກຳໄລ ແລ້ວກະວ່າແລ້ວແຕ່ ສົມມຸດວ່າເຂັມ 50 ບໍ່ ຊິກະພໍໄດ້ເດ້. ບໍ່ມີແລ້ວເຂັມ 20 ເຂັມ 30. ທຳໄມເທີນັ່ງ ເຂົາສັກຢາມີແຕ່ເມັນກັນ. ເປັນແພດເປັນໝໍຫັ້ນ ຈັ່ງມີອາຊີບຕິດໂຕ ຂາຍ ເປີດຮ້ານຂາຍຢາກະໄດ້ ຮ້ານນ້ອຍໆຢູ່ເຮືອນນີ້ ນີ້ເດ້ ເຮືອນນະ ໜ້າທາງຢູ່ ຕໍ່ໄປເປີດຮ້ານນ້ອຍໆ ຄົນກະມາຊື້ນຳບ້ານນີ້ເດ້ ເພື່ອຊິໄປໄກຮອດເຊໂນ ເຂົາກະຄ້ານໄປ ໄປຫາໝໍກ້ອຍອີກແຫຼະວ່າ ໄປຕໍ່ໄປເກັ່ງຂຶ້ນເກັ່ງຂຶ້ນ ໃສ່ສະໂລມກະເປັນບາດນີ້ ເມື່ອຍມາກະມາໃສ່ສະໂລມນຳ ບາງຄົນກະອົກຫັກມາແລ້ວກະມາໃສ່ສະໂລມນຳໝໍກ້ອຍບາດນີ້. ເອົາ ອົກຫັກກະກິນເຫຼົ້າກິນເບຍຫຼາຍກະເມື່ອຍເດ້ບາດນີ້. ເອີ ແມ່ນຄວາມ ເມື່ອຍແລ້ວກະໂຊມ ແລ້ວກະມາເຂົ້າສະໂລມແລ້ວເພີ່ມພະລັງເດ້ ແມ່ນບໍ່? ສົງການເນາະ ແຮງ. ມີໝໍຈັກຄົນຢູ່ບ້ານ? ຜູ້ດຽວນີ້ບໍ່? ອັນນີ້ບໍ່? ເຮືອນລາວນີ້ບໍ່? ໂອ້ຍ ຜູ້ດຽວ ເພິ່ນກະບໍ່ໄດ້ຢູ່ ຢູ່ເຮືອນຢູ່ນອກທາງ. ຮະ ເພິ່ນກະແມ່ນຊິຢູ່ ແຕ່ວ່າລາວໄປປະຈຳຢູ່ໜອງສະພັງ. ເພື່ອຊິຮອດພຸ້ນເນາະ. ເພິ່ນບໍ່ຢູ່ ລາວໄປເຂົ້າການຢູ່ໜອງສະພັງ ລາງເທື່ອກະເບິດຄືນເລີຍ ເບິດມື້ເລີຍ ລາວໄປຢູ່. ຮູ້ຢູ່ຕິມາຫຍັງອັນນີ້? ມາເອົາເງິນມາໃຫ້ ຄ່າໄປໂຮງຮ່ຳໂຮງຮຽນເດີ ແລ້ວແຕ່ຢາກຊື້ຫຍັງກິນໃຊ້ຈ່າຍໃນຄອບໃນຄົວ ຜູ້ເກົ່າຫັ້ນແຫຼະ. ເອົາຮູບໃຫ້ເຈົ້າເບິ່ງແລ້ວບໍ່? ຍັງບໍ່? ຍັງ ບໍ່ເຄີຍເຫັນ. ເບິ່ງ ລອງຄົ້ນຫາເບິ່ງ ແຕ່ວ່າລາວບໍ່ໃຫ້ໃຜເບິ່ງ ນີ້ລາວໃຫ້ແຕ່ອ້າຍ ຊ່ຳໃດເບິ່ງ ລາວບໍ່ໃຫ້ໃຜຮູ້ເດ້. ຂໍຖ່າຍຮູບນຳລາວຕອນລາວມານີ້ ໃສ່ກໍເບິ່ງກ່ອນເດີ. ນີ້ ເຫັນບໍ່? ໜ້າຄືກັນກັບຕູ້ສິດເລີຍ. ເຫັນບໍ່? ພໍ່ອອດເນາະ. ບໍ່ແມ່ນ. ບໍ່ແມ່ນ ໜ້າຄືກັນກັບຕູ້ສິດເລີຍ. ເອີ ໜ້າຈະຄືກັນເນາະ. ແມ່ນ ຄືກັນເລີຍ. ຊາດກ່ອນຈະວ່າເປັນອ້າຍນ້ອງກັນປະຈັກ. ຄືກັນເລີຍ. ເອີ ຄືກັນເລີຍ. ເອີ ຜູ້ນີ້ແຫຼະ ຜູ້ເພິ່ນຝາກມາໃຫ້ເຈົ້າແຕ່ລະເດືອນນີ້ ໃຫ້ຕັ້ງມົກຕັ້ງໃຈເປັນຄົນຮູ້ຜູ້ດີເດີ. ຕັ້ງມົກຕັ້ງໃຈຮ່ຳຮຽນ ຮຽນໃຫ້ມັນຈົບ ສົມກັບເພິ່ນຮັກເພິ່ນແພງ ສົມກັບເພິ່ນເປັນຫ່ວງ. ຜູ້ບໍ່ໄດ້ຮຽນກໍເປັນຄົນດີຄືກັນ ເຮັດວຽກເຮັດງານສູ້ຊົນ. ນີ້ເພິ່ນຝາກມາບໍ່ໄດ້ນ້ອຍເດ້ແຕ່ລະເທື່ອນີ້. ໂອ້ ໂອ້ ໄປຫາເອງໄດ້ບໍ່ນີ້? ມື້ໜຶ່ງໄດ້ບໍ່ໄດ້. ແລ້ວໄດ້ເດືອນໜຶ່ງກໍຊິໄດ້ຢູ່ເດືອນໜຶ່ງ. ໄດ້ຈັກໜ້ອຍເດືອນໜຶ່ງບໍ່ໄດ້ຊ້ຳ ເນາະ. ແມ່ນ. ໃຊ້ຈ່າຍ ຂີ່ລົດນີ້ບໍ່ໄປໂຮງຮຽນ? ອັນນີ້ບໍ່? ອັນນີ້ກໍບ່ອນເພິ່ນແທກທາງ ອັນນີ້ຊິແມ່ນນີ້ເນາະ. ໃຜແທກໂຕນີ້? ຮະ? ເອື້ອຍຜູ້ໃດ? ສາມຮອບ. ກຸ້ງບໍ່ຫຼືກ້ອຍແທກນີ້? ໄປຫາງົວກະພາຕົກຂີ້ຕົມ. ຜູ້ເອື້ອຍນີ້ບໍ່? ແມ່ນ. ມັກກັບທາງຂະໜາດເພິ່ນນີ້ເນາະ. ຕັ້ງແຕ່ຍ່າງຂີ້ໝາຊຸດກ່ອນນີ້ກໍເອົາເລີຍບໍ່? ແມ່ນ. ເບິ່ງພຸ້ນພີ່ນ້ອງ ຮອຍມັນແທກທາງນີ້. ໂອ້ ໄປຫາເບິດ ງົວກະລົງ ລົງກໍລົງແຕ່ເບື້ອງນີ້ນະນີ້ເນາະ. ເບິ່ງ ຟັງເບິ່ງນີ້. ແມ່ນ. ລົງເບື້ອງຊ້າຍນີ້ ນີ້ ຫຼັກຖານນີ້. ລະວັງໄດ້ແຂ້ວອອກໄດ໋ ເສຍໂສມເບິດໄດ໋ຜູ້ສາວນະ. ເປັນສາວຊ້ຳເນາະ. ດີທໍ່ໂກບມັນບໍ່ແຕກເນາະ. ແຕ່ແວ່ນນີ້ ໝຸ່ນແວ່ນນີ້ ເບິ່ງແດ່ນີ້ ສັງເກດແວ່ນງໍແດ່ ກໍເລີຍເອົາແວ່ນອອກເລີຍເນາະ. ໝຸ່ນເບິດ. ໄວລຸ້ນເຫາະ ໄວລຸ້ນຍ່ອມມີບາດແຜ. ຂັບຊ້າໆ ມັນກໍເຈືອຂີ້ດິນຊາຍກໍລົ້ມເອງ. ບໍ່ແມ່ນເດ້ ນັກຮົບຍ່ອມມີບາດແຜ ໄວລຸ້ນຍ່ອມມີບາດແຜ. ນີ້ເດີເນາະ ຮອດ ເຖິງແລ້ວ ເຖິງມືເພິ່ນແລ້ວ ເງິນເພິ່ນນີ້ເນາະ. ມອບໃຫ້ ໃຜຊິເອົາກໍເອົາ. ຈັບ ຈັບເອົາ ນົບເອົາ ນົບເອົາ ຂອບໃຈເພິ່ນເບິດສອງເອື້ອຍນ້ອງ. ຂອບໃຈເດີພໍ່ເອີຍແມ່ເອີຍ ກໍວ່າ ຂໍໃຫ້ຢູ່ດີມີແຮງ. ເກັບໄວ້ໂລດ ແລ້ວມານັ່ງພີ້ ແມ່ເຖົ້າ ມານັ່ງ ມາຂອບມຸກຂອບໃຈເພິ່ນ. ແລ້ວແຕ່ຊິຊື້ຫຍັງກໍຊື້ໂລດນະ ແລ້ວແຕ່ວ່າ ຄັນຊື້ເຫຼົ້າຊື້ເບຍແລ້ວບໍ່ໄດ້ເອົາມາໃຫ້ອີກແລ້ວ. ຊື້ນ້ຳມັນລົດ ໄປໂຮງຮຽນ. ຂອບໃຈເດີ ພໍ່ໃຫຍ່ໃຈດີເອີຍ ແນມກ້ອງ ແນມກ້ອງ ທີ່ເບິ່ງລູກເບິ່ງຫຼານ ຂໍໃຫ້ພະເຈົ້າອວຍພອນ ຢູ່ດີມີແຮງ ໃຫ້ມີສະຕິປັນຍາຊອກມາຫາໄດ້ ຊ່ອຍລູກຊ່ອຍເຕົ້າ ຂໍໃຫ້ໄດ້ຈົບຮຽນ ໃຫ້ໄດ້ສົມໝັງໝາຍປາດຖະໜາ ໃຫ້ເພິ່ນໄດ້ເປັນແພດເປັນໝໍເນາະ. ຄັນວ່າຂັ້ນຕໍ່ໄປກໍໄດ້ ຄັນວ່າບໍ່ໄດ້ເປັນແພດເປັນໝໍກໍໃຫ້ເພິ່ນຮຽນໄປຝ່າຍໃດຝ່າຍໜຶ່ງຫັ້ນແຫຼະ ແລ້ວແຕ່ບຸນວາສະໜາເພິ່ນຊິ ແລ້ວແຕ່ບຸນວາສະໜາ. ແຕ່ເອົາໃຫ້ຈົບ ມ.7 ນີ້ກ່ອນເດີ. ສາທຸ ສາທຸ ເອົາ ພໍ່ອີ່ແມ່ຜູ້ເບິ່ງຜູ້ ສາທຸ ນົບຂຶ້ນ ຫົວ ຍາກໃດ໋ ບໍ່ໄດ້ຮູ້ຈັກກັນ ບໍ່ໄດ້ເຄີຍເຫັນໜ້າກັນ ເພິ່ນກໍຍັງ ຂໍໃຫ້ໝັ້ນໃຫ້ຍືນ ເປັນຮົ່ມໂພຮົ່ມໄຮເດີ ນຳລູກນຳຫຼານ. ເພິ່ນບໍ່ໄດ້ຕ້ອງການຢາກໄດ້ຫຍັງ ທວງໃນການບຸນຄຸນ ຢາກເຫັນແຕ່ພວກເຈົ້າເປັນຄົນດີຂອງພໍ່ແມ່ພໍ່ເຖົ້າ ຂອງສັງຄົມ ຂອງໃນໂລກ ໂລກນີ້. ເບິ່ງເອົາ ຟັງເອົາລູກເອີຍ. ບໍ່ໄດ້ຕ້ອງການເງິນຂ້າມຄ່ຳຄືນ ຈັກແລະ ຊຸເຈົ້າໃຫຍ່ໄປ ມັນກໍຊ່ອງບໍ່ເຫັນອະນາຄົດ ເປັນເສດຖີຮ້ອຍລ້ານພັນລ້ານ ຢາກໃຫ້ຂ້ອຍ ຢາກຕອບແທນບຸນຄຸນ ຢາກໃຫ້ຄືນເລັກໆນ້ອຍໆ ຫຼືຢາກໃຫ້ເພິ່ນກໍແລ້ວແຕ່ເຈົ້າ ອັນນະ ແຮ່ງບຸນຄ້ຳນຳຊູ. ເຈົ້າຊິເບິ່ງກໍແລ້ວແຕ່ເນາະ ແລ້ວແຕ່ ແຕ່ວ່າປັດຈຸບັນພໍແຕ່ເຫັນເຈົ້າເປັນຄົນດີ ເວລານີ້ ເປັນຄົນມີຄວາມຮູ້ສະຫຼາດຫຼັກແຫຼມ ຖືວ່າດີໃຈແລ້ວ. ປະມານນີ້. ຂອບຄຸນຫຼາຍໆ ພະເຈົ້າອວຍພອນເດີ ພໍ່ເອີຍ. ໂດຍ ໂດຍ ເຈົ້າຄືກັນ ຮັກສາສຸຂະພາບ ຢ່າໄປແຂ່ງແດດແຂ່ງນາຍຫຼາຍໃດເນາະ. ເຈົ້າ. ງົວເບິດແລ້ວບໍ່ໄດ້ໄປບໍ່? ຍັງຢູ່ບໍ່ງົວນະ? ມັນຫາຍ 3 ມື້ມັນມາເອງ. ຍັງເຫຼືອຈັກໂຕ? ສອງ. ເຫຼືອນັ້ນ ເຫຼືອງົວໃຫຍ່ສາມໂຕ ແລ້ວກໍງົວນ້ອຍສອງໂຕ. ເບິດປ້ຳ. ຍາມນີ້ປ່ອຍມັນໄປ ມັນມາເອງຕິຍາມນີ້? ບໍ່ໄດ້ນຳກົ້ນມັນຕິຍາມນີ້? ມັນໄປ 3 ມື້ແລ້ວເພິ່ງຈະມາເອງມື້ນີ້. ເຮົາກໍຂີ່ລົດຈັກກໍໄດ້ ໄປເລາະເບິ່ງຕາມທົ່ງ. ກໍໄປຈ້ະ. ມັນມີແຕ່ ມັນລົງໄປທາງໃດ? ມັນລົງໄປງົວ ມັນມັກໄປບ່ອນປ່າ. ຊ່ວງນີ້ບໍ່? ແມ່ນ. ຊ່ວງນີ້ດົງຫຍັງເຂົາເອີ້ນ? ດົງອຶບໍ່? ດົງຖ້ຳພຸງ. ດົງຖ້ຳພຸງ ດົງບັງອຶ ແລ້ວພຸ້ນເນາະ ທາງເລກ 10 ພຸ້ນ. ພຸ້ນແຫຼະ ທາງພຸ້ນ. ອັນນີ້ດົງຫຍັງເກາະ? ມຸງ ດົງພຸງ. ດົງພຸງ. ແລ້ວເພິ່ນປ່ຽນວ່າບ້ານດົງຖາວອນ. ດົງຖາວອນ. ດົງຖາວອນ ເລີຍເອີ້ນດົງພຸງ ພຸງ ພຸງໃຫຍ່ກິນຫຼາຍ. ປ່າດົງເຂົ້າທາງນີ້ບໍ່ ດົງໂຕນີ້? ມັນຊອດໃສ? ຊອດທາງເລກ 13 ບໍ່? ຊອດພຸ້ນ ຖ້າຂ້າມ ຖ້າເຂົ້າໄປທາງແປງອ້ອຍເຂົາເຈົ້າ ມັນຊອດແຖວສີວິໄລ ມັນກໍຊອດແຖວອັນ ຊອດແກງໄຂ່ ຊອດໂຮງງານ ໂຮງງານນ້ຳຕານ. ເຈົ້າ. ໂຮງງານນ້ຳຕານໄປທາງພຸ້ນ. ອັນນີ້ບໍ່ແມ່ນໂຮງງານນ້ຳຕານ. ມັນກໍແມ່ນນັ້ນແຫຼະນີ້. ລົງໄປພຸ້ນເລີຍກໍຊອດຂອງ. ແມ່ນ. ແຕ່ວ່າມັນຕ້ອງຕຳຫົນທາງກ່ອນ. ບັ້ງໄຟພຸ້ນແຫຼະ. ຖ້າທາງນີ້ນະ ໂຮງງານນ້ຳຕານ ຖ້າໄປທາງນີ້. ດົງກວ້າງດົງໜາແທ້ໃດ ເຂົາ ມັນເຂົ້າໄປຫຼິ້ນດົງແນ່ເນາະ 3 ມື້ເພື່ອນຊິອອກມາເນາະ. ບໍ່ ບໍ່ໄດ້ໄປດອກ. ມັນລົງທົ່ງຊື່ແຕ່ວ່າງົວນະ. ມັນບໍ່ໄດ້ ງົວເຈົ້າແລ້ວມັນໄປ ມັນເຂົ້າດົງ. ເຂົ້າໄລ່ອ້ອຍ ມັນໄປນອນຢູ່ດົງ ມັນອີ່ມມັນຈັ່ງມາ. ມັນໄປກິນອ້ອຍເຂົາຫັ້ນແຫຼະ. ເອົາ ປະມານນີ້ແຫຼະເນາະ. ຕັ້ງອົກຕັ້ງໃຈຮຽນເດີ. ຍັງໄປຢູ່ຕິໂຮງຮຽນ? ໄປໄດ໋. ຄັນວ່າບໍ່ໄດ້ໄປກໍບອກວ່າບໍ່ໄດ້ໄປ ຄັນວ່າອອກແລ້ວເດີ ຢ່າຕົວະກັນເດີ. ບໍ່ ເພິ່ນໄປ. ບໍ່ໄດ້ອອກ ພໍ່ເອີຍ. ຖາມໝູ່ກໍໄດ້ ໝູ່ ໂອເຄ ໂອເຄ ບໍ່ໄດ້ວ່າຫຍັງດອກ. ອັນນັ້ນ ເພິ່ນເປັນນີ້ແຫຼະ ບໍ່ໃຫ້ເພິ່ນອອກ. ອັນນັ້ນ ຕູ້ສີດມີຫຍັງຊິຖາມ ດິນພວກອັນລູກນະ ບໍ່ໄດ້ເສຍໄວ້ຕາດິນບໍ່? ເສຍ ເສຍ ຂ້ອຍໂທບອກແລ້ວ ຂ້ອຍເສຍໃຫ້ຮຽບຮ້ອຍແລ້ວ. ໂດຍ. ປະມານປີລະ 10-20 ພັນນີ້ແຫຼະ ປີໜຶ່ງຄ່າໃບຕາດິນນະ. ມີແຕ່ຄັນມັນແພງ ດຽວຂ້ອຍຈັ່ງຊິມາເອົາເງິນນຳພວກເຈົ້າ. ໂດຍ. ຫາໄວ້ໂລດ. ຈັກຊິຫາແລ້ວ ຄັນພໍ່ບໍ່ໃຫ້ແລ້ວກໍແລ້ວແລ້ວ. ຂ້ອຍໂທບອກແລ້ວ ເພິ່ນເຂົ້າໄປເສຍໃຫ້ແລ້ວລະ. ຕັ້ງໃຈຮຽນ. ມີຄົນໄປຢູ່ຫຼາຍ. ຂອບໃຈເດີທີ່ຖາມເດີ. ໂດຍ. ກໍຍັງວ່າບໍ່ລືມເນາະ ມີຄົນໄປຢູ່ຫຼາຍແລ້ວ ມີເຮືອນມີຫຍັງຫຼາຍແລ້ວ. ເປັນຫຍັງຊິໄປປຸກເຮືອນຢູ່ພຸ້ນບໍ່? ມີແຜນແລ້ວບໍ່? ບໍ່ ເອົາຕົວນີ້ໃຫ້ແລ້ວກ່ອນ. ເອົາຕົວນີ້ກ່ອນ ບາດສ້າງຄອບຄົວ ບາດມີເງິນມີຫຍັງຈັ່ງໄປຢູ່ພຸ້ນ. ປະມານນີ້ແຫຼະເນາະ. ໂດຍ. ເອົາ ລູກໄດ້ຜົວຊະກ່ອນ. ກັບກ່ອນເດີບັດນີ້ເດີ. ເຈົ້າ. ມີວຽກໄປຕໍ່ອີກ. ຂໍພະເຈົ້າອວຍພອນເດີ ຢູ່ດີມີແຮງເຈົ້າກໍໄດ້. ໂດຍ ໂດຍ. ທີ່ມາເຍີນລູກເຍີນເຕົ້າຕໍ່ມາແຕ່ພໍ່ແຕ່ແມ່ ກໍຂໍບຸນຄ້ຳນຳສູ່ລູກເອີຍ. ສາທຸ. ອ້າວ ປີໃໝ່ເດີ ພາກັນຢູ່ດີມີແຮງ. ສະບາຍດີ ສະບາຍດີ ສະບາຍດີ. ບາຍ ບາຍ ໄປ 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 ພີ່ນ້ອງເນາະ ໄປ ບັດນີ້ໄປຫານ້ອງອາເບີຍຕໍ່ ບາດນີ້ພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ວ່າຊິເປັນຈັ່ງໃດ ວ່າຊິຈົບລົງແບບໃດ. ໂອ້ຍ ພີ່ນ້ອງເອີຍເນາະ ດຽວນີ້ນີ້ ຄອມເມັນນີ້ແຕກເປັນສອງສຽງ ສອງກ້ຳສອງຝ່າຍ ພີ່ນ້ອງເອີຍເນາະ. ມີດຣາມາເນາະ ເລື່ອງວຸ່ນໆ ເດ້ ເພາະວ່າມັນບໍ່ລົງລອຍກັນເດ້ ມັນບໍ່ເຂົ້າໃຈກັນ. ແຕ່ຕຸສິດຢາກເວົ້າແບບນີ້ ບາດນີ້ພີ່ນ້ອງເນາະ ຕຸສິດຢາກເວົ້າແບບນີ້ ຍ້ອນວ່າມັນເປັນສອງກ້ຳສອງຝ່າຍທີ່ບໍ່ເຂົ້າໃຈກັນແບບນີ້ແຫຼະ ຈັ່ງຢາກເຄຍໃຫ້ມັນແລ້ວ ແລະ ຈົບ. ແລະກະທີ່ຈິງຕຸສິດນະບໍ່ຢາກໄດ້ຢາກເຂົ້າໄປຫຍຸ້ງໄປກ່ຽວມີຫຍັງທັງນັ້ນເດ້ ຄືແມ່ຮັກເນາະ ທີ່ວ່າເພິ່ນເຄີຍຊົດເຄີຍຊ່ອຍ ເຄີຍໃຫ້ຄ່າໃຊ້ຄ່ານ້ຳມູກນ້ຳມັນເຮົາ ແລະເພິ່ນຂໍມາ ພີ່ນ້ອງເອີຍເນາະ ເພິ່ນຂໍວ່າແນວໃດກໍຢາກໃຫ້ໄກ່ເກ່ຍໃຫ້ມັນຈົບໃຫ້ແດ່ ເລື່ອງນີ້ເພິ່ນກໍຄິດເຫັນແຕ່ເຮົາ ແລະເພິ່ນກໍໄດ້ຈະສົ່ງເງິນມາໃຫ້ໃສ່ນ້ຳມູກນ້ຳມັນ ເຄຍເລື່ອງນີ້ໃຫ້ມັນຈົບສາລູກເອີຍ. ເພິ່ນຂໍມາພີ່ນ້ອງ ເພິ່ນຂໍມານີ້ກໍບໍ່ແມ່ນວ່າເທື່ອດຽວ ແລ້ວກໍສອງເທື່ອເດ້ ສາມເທື່ອ ຈົນຕຸສິດກໍນັ່ງຄິດໄຕ່ຕອງເບິ່ງແລ້ວເນາະ ແລ້ວກໍຕອນຕຸສິດ ມື້ທີ່ເຮັດບຸນໃຫ້ລຸງກໍເລີຍວ່າຕອບຕົກລົງເພິ່ນວ່າຊິເບິ່ງໃຫ້ ແຕ່ຊິເບິ່ງແບບວ່າ ຖ້າວ່າມັນບໍ່ຄັກບໍ່ແນ່ເນາະ ຖ້າວ່າມັນບໍ່ຄັກບໍ່ແນ່ຈັ່ງໃດລະຈັ່ງຖອນໂຕພີ່ນ້ອງ. ຖ້າວ່າມັນ ເວົ້າງ່າຍໆ ຈຸດປະສົງທີ່ຕຸສິດຈະຊ່ອຍ ໄດ້ຂໍຢ້ຳອີກເທື່ອໜຶ່ງ ທີ່ຈະຊ່ອຍທ້າວອາເບີຍ ຖ້າວ່າມັນມີຂໍ້ມູນວ່າດິນຕອນນັ້ນເປັນຂອງອາເບີຍ ໃບຕາດິນເຮືອນຊານມັນເປັນຂອງອາເບີຍ ສິດທິຂອງອາເບີຍ ມອບໃຫ້ອາເບີຍຄັກແນ່ ຈະຊ່ອຍແຄ່ວ່າໃຫ້ລາວໄດ້ກັບໄປຢູ່ຫັ້ນ. ນອກເໜືອຈາກຫັ້ນ ຕຸສິດຈະບໍ່ເຮັດອີ່ຫຍັງທັງນັ້ນ. ລາວຊິເປັນຄົນຊົ່ວ ລາວຊິເປັນຄົນດີບໍ່ດີ ຂີ້ລັກມັກສົກ ສູບຢາມ້າ ຄ້າຢາເມົາ ໃນອະດີດ ຫຼືວ່າປັດຈຸບັນ ຫຼືວ່າອະນາຄົດ ຕຸສິດກໍຈະບໍ່ຮັບຮູ້ນຳ. ຕຸສິດຈະຊ່ອຍແຄ່ເລື່ອງວ່າເອົາລາວກັບເມືອທີ່ດິນລາວ ແຄ່ນັ້ນຈົບເນາະ. ເລື່ອງທີ່ຜ່ານມາ ເລື່ອງປັດຈຸບັນວ່າລາວເປັນຄົນຈັ່ງໃດບໍ່ຮູ້ ແຄ່ວ່າທີ່ດິນຂອງລາວ ລາວຕ້ອງໄດ້ຢູ່ເຮືອນຢູ່ຊານທີ່ດິນຂອງລາວ ຈະບໍ່ມີໃຜມີສິດຈະໄລ່ລາວໜີ ນອກຈາກວ່າລາວກະທຳຜິດ ລາວຄ້າຢາ ຕຳຫຼວດໄປຈັບລາວ ແລະເອົາລາວໄປເຂົ້າຄຸກ ຊ່ຳນັ້ນເນາະ ກົດໝາຍພີ່ນ້ອງ ແຄ່ນັ້ນເອງນະ. ແລະກະທີ່ຊິເຂົ້າໄປນີ້ ບໍ່ໄດ້ແມ່ນວ່າຢາກຫາແສງ ຫຼືວ່າຫາແມ່ນຫຍັງແມ່ນຫຍັງນະ ເວລາທີ່ຈະໄປເຮັດທາງອື່ນ ຕົວເອງນີ້ກໍຍັງຍາກແຫຼະເນາະພີ່ນ້ອງ. ອັນນີ້ຜູ້ໃຫຍ່ແມ່ຮັກອີ່ຫຼີເພິ່ນຂໍມາ ຕຸສິດກໍຄິດເຫັນຄຸນງາມຄວາມດີທີ່ເພິ່ນຢູ່ຄຽງຂ້າງ ທີ່ເພິ່ນຄອຍໃຫ້ກຳລັງໃຈ ຄອຍຢູ່ຄຽງຂ້າງຕຸສິດ ຕຸສິດກໍເລີຍຂໍຊະເນາະ ຂໍກໍເລີຍຂືນເພິ່ນບໍ່ໄດ້ເນາະ ກໍຊິຍອມວ່າຜູ້ໃດຢາກດ່າກໍດ່າ ຊ່ຳນັ້ນແຫຼະເນາະ. ເຮົາກໍຄືຕຸສິດກໍຄິດວ່າບໍ່ໄດ້ເຂົ້າໄປໃຫ້ມັນບານປາຍ ບໍ່ໄດ້ຄວາມໝາຍເຂົ້າໄປແລ້ວບໍ່ໄດ້ຜິດກັບບ່າວພອນເດ້ ຕຸສິດນີ້ບໍ່ໄດ້ໄປແລ້ວຊິໄປຊີ້ໜ້າຮ້າຍດ່າກັບບ່າວພອນ ບໍ່ ມີແຕ່ຊິພາກັນໄປໄກ່ເກ່ຍວ່າມັນຈະຈົບລົງແບບໃດ ຈະຕິດຕໍ່ຫາບ່າວພອນແບບນັ້ນ. ຈະເຮັດແບບໃດ ແລ້ວກໍໂທຫານາຍບ້ານ ແບບນັ້ນພີ່ນ້ອງ ແບບນັ້ນ ຈຸດປະສົງແຄ່ນັ້ນເອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ຕຸສິດກໍຊິໄດ້ຂໍໂຕຈົບຄລິບໄວ້ແຕ່ພຽງເທົ່ານີ້ເນາະພີ່ນ້ອງ. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພ ແລ້ວກໍຂອບບຸນຂອບຄຸນອ້າຍຮັກທີ່ວ່າສົ່ງເງິນສົ່ງຄຳໃຫ້ນ້ອງກຸ້ງນ້ອງກ້ອຍໄດ້ຮ່ຳໄດ້ຮຽນເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ສຸດທ້າຍນີ້ ຕຸສິດກໍຊິໄດ້ຂໍກ່າວຄຳວ່າສະບາຍດີ ສະບາຍດີເດີ ສະບາຍດີ.